ທາຍສະບາຍດີເດີ ສະບາຍດີຕອນ 6 ໂມງພີ່ນ້ອງ ໄດ້ຫຍັງກິນແລງ ມາຈ້າ. ມັນມືດ ຢ້ານແສງ ແສງ. ທັກທາຍສະບາຍດີຈ້າ ສະບາຍດີຕອນ 6 ໂມງເດີພີ່ນ້ອງເດີ ມາປອກໜໍ່ໄມ້ໃຫ້ FC ເບິ່ງມື້ນີ້ ຫາໜໍ່ໄມ້ແກງ ຄຶດຢາກອີກແລ້ວ ວ່າບໍ່ຢາກ ພັດສີ່ຫ້າມື້ມາພັດຄຶດຢາກໄດ໋ ຢາກແກງໜໍ່ໄມ້ອີກແລ້ວ ໃຄແຕ່ວ່າມີໜໍ່ໄມ້ຢູ່ເຮືອນບໍ່ຫຼາຍພີ່ນ້ອງ ແຕ່ພໍໄດ້ແກງຟັງເບິ່ງປີໜ້າພຸ້ນລະ. ປີໜ້າມັນຄືຊິອອກຫຼາຍກໍຢູ່ ປ້າ ມົດ ມົດແດງ. ຄິດໜ້ອຍເມືອສະຫວັນເດີ ກໍເລີຍງຽບໆແດ່ ລູກໄປເມືອສະຫວັນຈ້າ. ນີ້ແນງຊ່ຳນີ້ ຕະກີ້ເນາະ ໄຟອັນນ່າ ອີ່ຫຍັງເກາະ ແນງໄຟໄໝ້ຫັ້ນນະ. ແກງໃສ່ຂ່າກະແຊບ ພໍດີຂ່າແມ່ຂ້ອຍປົງ ເຫັນສາມຍອດ. ໜໍ່ໄມ້ບົງໜໍ່ດຽວນີ້ ຍາມນີ້ໜໍ່ໄມ້ເລີ່ມອອກຫຼາຍເລີຍ ພໍໄດ້ກິນພີ່ນ້ອງເອີຍ ບໍ່ໄດ້ຊື້ເພິ່ນດອກ ພໍໄດ້ກິນຢູ່. ມື້ໃດຄຶດຢາກເຮົາຈັ່ງແກງ ມື້ໃດບໍ່ຢາກແກງກະບໍ່ກິນ. ຄືວ່າບໍ່ໄດ້ກິນຫຼາຍມື້ພັດຄຶດຢາກເນາະ ຄຶດຢາກຢູ່ເດ້. ໃຜເປັນຄືກັນບໍ່? ເຂົາເປີດພັດລົມເດີ ສຽງພັດລົມບືໆ ໄດ້ຍິນສຽງເຂົາບໍ່ເລີຍ? ສຽງຂ້ອຍກະບໍ່ຈັກເນາະ ຢ່າມັນ. ຈັກໜ້ອຍນີ້ຝົນຕົກລິນຈັກໜ້ອຍໜໍ່ໄມ້ໄລ່ ແຕ່ວ່າໜໍ່ໄມ້ໄລ່ຂ້ອຍບໍ່ຄ່ອຍປານໃດເດ້. ຂ້ອຍມັກໜໍ່ໄມ້ສັງໄພ ມັກໜໍ່ໄມ້ສັງໄພພີ່ນ້ອງ. ເວລາເຮົາໄປແກງໄປຈັກນະ ມັນອ່ອນອວຍລວຍໄປໄດ້ ຂ້ອຍມັກເດ້. ແຕ່ວ່າເຮືອນແມ່ຂ້ອຍບໍ່ມີໜໍ່ໄມ້ສັງໄພເດີ ບໍ່ມີໃຜປູກໜໍ່ໄມ້ສັງໄພນະ. ແຕ່ວ່າຢູ່ນານະມີໜໍ່ໄມ້ໄຜ່ບານ ແລ້ວກະກໍໜໍ່ໄມ້ສັງໄພກໍໜຶ່ງ. ເມື່ອກ່ອນນະແມ່ຂ້ອຍຂຸດເອົາກະໄດ້ຫຼາຍເຕີບ ໜໍ່ໄມ້ບົງ ໜໍ່ໄມ້ບົງຫວານເດີພີ່ນ້ອງ. ມີກໍດຽວໜໍ່ໄມ້ບົງຫວານຢູ່ເຮືອນ. ແຕ່ຫົວມັນຊິເອົາໄວ້ໃສ່ຕົ້ມໄກ່ກະແຊບເນາະ ຫົວຂ່າອ່ອນໆ ເຮັດແກງ. ໂອ້ຍ ຢາກເຮັດເຂົ້າປຸ້ນກິນເດ້ ແຕ່ງົບຂ້ອຍບໍ່ຫຼາຍ ດຽວລະມື້ໜ້າກ່ອນ ມື້ໜ້າຈັ່ງຊິເຮັດກິນ. ເອຟເຟັກໄລ່ຍຸງພີ່ນ້ອງ ຈັກໄລ່ຍຸງໄລ່ຄົນລະນີ້ຫະ. ແມ່ນຫຍັງ? ຈັກໄປບຸເອົານີ້ໃສ່ຍຸງ ໂຫດ ໂຫດຫຼາຍໆ. ຂ້ອຍມັກໝາກໄດ້ນະ ປອກຍອດຂ່ານີ້ພີ່ນ້ອງ ມັກ ເປັນຄົນມັກປອກຍອດຂ່າ ແບບມັນອ່ອນໆ ແບບປອກຍາວໆ ອັນນີ້ຄັກ ຕັດເປັນຂອ ແກງໃສ່ໄກ່ກະແຊບ. ໂອ້ ລືມດູ. ເກັບຢານາງໄດ້ໜ້ອຍໜຶ່ງ. ໜ້າແພ້ນະ ແພ້ສະບູ ຊື້ສະບູມາໃໝ່ແພ້ ແລ້ວກໍເລີຍຢຸດໃຊ້ເລີຍ. ຂ້ອຍອັນນະມາໃຊ້ສູດໝັກໜ້າຂອງຂ້ອຍເອງ. ຂ້ອຍໃຊ້ໄປແລ້ວສອງມື້ ດຽວເຮົາມາລຸ້ນນຳກັນວ່າພາຍໃນທິດໜຶ່ງ ຕຸ່ມໃນໜ້ານີ້ມັນຊິລົງບໍ່. ໄປ ປັນຫຼາຍເຕີບເດ້ພີ່ນ້ອງເອີຍ. ອັນນ່າ ເຄີຍເປັນສິວຕັ້ງແຕ່ 9 ປີຫຼັງ ເອີຍ ຮຽນຈົບອັນນ່າ ກົດໝາຍ. ເປັນແດດສ່ອງໜ້າແລ້ວບັດນີ້ ຢ່າມັນອົດເອົາ ຈະໄດ້ຊິແລ້ວລະ. ເອົາໄປ ແກ່ເນາະ. ຍອດຂ່າແຊບເດ້ ກິນກັບລວກປູລວກປາ ກິນກັບແຈ່ວແຊບ ແຕ່ເສຍດາຍມັນມີໜ້ອຍ ມັນປູກໄດ້ຢູ່ ແຕ່ວ່າຕົກແລ້ງມາແລ້ວມັນກໍຕາຍ. ຂ່າອ່ອນໆ ເຮົາກໍຊິຊອມໃສ່ຕູ້ເຢັນມ້ຽນໄວ້ໃສ່ຕົ້ມ ຕົ້ມອັນນ່າ ໄກ່ແຊບ ໃສ່ຂ່າອ່ອນ ເຮັດອັນນ່າ ນ້ຳຂະໜົມຈີນ ກະແຊບ. ຊອມມ້ຽນແລ້ວກະຊິໄປລ້າງທຳຄວາມສະອາດ ແລ້ວກະໃສ່ຕູ້ເຢັນມ້ຽນສອງຫົວ. ໜໍ່ໄມ້ກິມຊຸງ ກຳລັງເປັນກະຕູດ ສຽມກະບໍ່ເຂົ້າ ສັບກະນານເຂົ້າ ນານເຂົ້າ. ແຄ່ໄປຫາຢູ່ນາ ໜໍ່ໄມ້ໄຜ່ບ້ານນະໄດ້ໄດ໋ນີ້ ໜໍ່ໄມ້ໄຜ່ບ້ານຢູ່ນານະ ບໍ່ໄດ້ໄປຫຼາຍທິດແລ້ວເດ້. FC ວ່າໃຫ້ໄປຖ່າຍທົ່ງນາໃຫ້ເບິ່ງ ມິນບໍ່ໄດ້ໄປເດີພີ່ນ້ອງເດີ. ມື້ໃດມິນໄປ ມິນຫາກຊິເອົາຄລິບລົງໃຫ້ເບິ່ງ. ປົກກະຕິມິນເປັນຄົນເອົາລົງຄລິບນີ້ມື້ຕໍ່ມື້ເດີ ຄລິບນະ ບໍ່ໄດ້ຄ່ອຍດອງຄລິບແມ່ນດອກ. ຄລິບເຮົາກໍບໍ່ໄດ້ຫຼາຍປານນັ້ນ ໂທລະສັບຄວາມຈຳກໍເຕັມພີ່ນ້ອງ. ໜໍ່ໄມ້ຍາມນີ້ໄປຫາຢູ່ໃສກໍພໍໄດ້ກິນ. ຄຶດຢາກກິນຕົ້ມຈ້ຳແຈ່ວອັນກະປິເນາະ ບໍ່ໄດ້ກິນດົນລະ. ໄປລະໄປເມືອວຽກ ເມືອເຮືອນລະເມືອວຽກ ລາວກໍບໍ່ມີໝູ່ໄປພີ່ນ້ອງ. ໄປຫາໜໍ່ໄມ້ກະ ມັນຕ້ອງມີໝູ່ໄປໄດ໋ ບໍ່ກ້າໄປໄດ້ຜູ້ດຽວ ຢ້ານ. ມັນເນາະ ແມ່ນຢູ່ປ່າແຄມທົ່ງນາ ແຕ່ວ່າຢ້ານ ຢ້ານຄົນຫັ້ນແຫຼະ ໄປເວົ້າຊື່ໆເລີຍ. ອີ່ຫຍັງກໍເກີດຂຶ້ນຈາກຄົນ ຢ້ານຄົນຫັ້ນແຫຼະ. ໄປຜູ້ດຽວນະ ໄປໄດ້ແຕ່ນານີ້ແຫຼະ. ຜູ້ດຽວກໍຍັງບໍ່ຢາກໄປຊ້ຳນະ ນາກໍບາງເທື່ອກໍບໍ່ໄດ້ໄປຮອດນາຊ້ຳ. ເຮົາຊິອັນນ່າ ເຮັດກິນແລງເດີພີ່ນ້ອງເດີ ເຮັດກິນແລງຈ້າ. ຕົ້ມມ້ຽນ ເຂົ້າເບືອຍັງເບາະ? ນີ້ເອົາຢານາງອັນໃດເດ ໄປໃສ່ລ້າງແລ້ວນະ. ເອີ ຍຸງເດີພີ່ນ້ອງ ນັ່ງຢູ່ນີ້ແດດໆ ກໍມີຍຸງ ຍຸງລາຍປ່າເນາະ. ໄດ້ບໍ່ໄດ້ຫຼາຍ ໄດ້ໜ້ອຍດຽວເດ້ ແຕ່ກໍພໍແກງສ່ຳນີ້ ຖ້ວຍໃຫຍ່ໜຶ່ງ ບໍ່ແກງຫຼາຍ ແກງຫຼາຍມັນກິນບໍ່ໝົດ. ໄປເກັບອັນນະ ຍອດຟັກທອງແມ່ຂ້ອຍ ເຫັນສອງສາມຍອດ ກໍເລີຍໄປເກັບເອົາມາແກງໃສ່ກັນ. ມັນຍັງອອກບໍ່ຫຼາຍ ຈັກໜ້ອຍຝົນຕົກ ຈັກໜ້ອຍມັນອອກຫຼາຍ ຍອດອັນນີ້ ຍອດບັກອຶແຊບ ໄດ້ແກງໃສ່ໜໍ່ໄມ້ ແຊບກວ່າຍອດໝາກບວບອີກ. ອັນນີ້ຢານາງ ຂ້ອຍເກັບມາດິ ເກັບມາໄດ້ໜ້ອຍໜຶ່ງ ແລ້ວກໍຂຽວຢູ່ດອກ ຍ່ອງເອົາຈົນມັນຂຽວ ໄດ້ຢູ່ດອກສ່ຳນະ ເພາະເຮົາແກງໜ້ອຍດຽວ ບໍ່ໄດ້ແກງຫຼາຍ. ກິນນ້ຳກໍໄດ້ພີ່ນ້ອງເດີ. ເອົາຊາມບໍ່? ໃສ່ນ້ຳພໍບໍ່? ຫົວຂ່າ ພໍດີຖ້ວຍໃຫຍ່ໜຶ່ງພີ່ນ້ອງ ພໍດີປັນກັນກິນ. ໄປລ້າງກ່ອນເດີ. ມາຈ້າ ມາຈ້າ ຫຼັງຈາກເຮົາອັນນະ ຈັກໜໍ່ໄມ້ຮຽບຮ້ອຍແລ້ວ ຂ້ອຍກໍເລາະເກັບຜັກຫວານພີ່ນ້ອງ ແຕ່ບໍ່ໄດ້ຖ່າຍໃຫ້ເບິ່ງ. ແລ້ວກໍມີບັກອຶເຫຼືອໃນຕູ້ເຢັນແມ່ຂ້ອຍ ແລ້ວກໍເຫັດຂາວ ໂຕແມ່ຂ້ອຍເກັບມື້ກ່ອນຫັ້ນ ໂຕຂ້ອຍເກັບມື້ກ່ອນນະນ້ອງ ຂ້ອຍເອົາເມືອແກງຮຽບຮ້ອຍແລ້ວເດີ. ອັນນີ້ເກັບໃໝ່ ແມ່ຂ້ອຍເກັບໃໝ່. ນີ້ເຮົາຊິແກງໃສ່ຜັກຫວານນຳ. ຜູ້ໃດເຄີຍແກງໜໍ່ໄມ້ໃສ່ຜັກຫວານບ້າງ? ໝາກອຶກໍເຫຼືອຕັ້ງແຕ່ພຸ້ນ ເອົາມາແຕ່ໄທພຸ້ນ. ແລ້ວກໍເຫັດຂາວຈ້າ. ຂ້ອຍເກັບໝາກພິກຂີ້ໜູພີ່ນ້ອງ. ນີ້ຊິໄປເຮັດອັນນັ້ນ ໝາກເຜັດຫຼອດ ຫຼາຍເຕີບ. ຕົ້ນໝາກເຜັດຂີ້ໜູແມ່ຂ້ອຍ. ພຸ້ນແຫຼະ ຈັກໜ້ອຍພຸ້ນແຫຼະ ຈັ່ງຊິໄດ້ແກງເດີພີ່ນ້ອງເດີ. ຝາກກົດໄລ ກົດແຊ ກົດຄອມເມັນຊ່ອງມິນອິນດີແດ່ເດີ. ຂອບໃຈຫຼາຍໆທີ່ເຂົ້າມາຕິດຕາມຈ້າທຸກຄົນ. ໂອ້ ມືດຟ້າມືດຝົນພຸ້ນນະ ເບິ່ງທຸກຄົນ. ໄປ ໄປເລາະເກັບອັນນັ້ນ. ໂອ້ຍ ເຮຍ ໄປເລາະເກັບຍອດຟັກທອງແມ່ຂ້ອຍໄປ. ໂອ້ ຄຶ້ມຟ້າຄຶ້ມຝົນແລ້ວ. ມັນມີຢູ່ກ້ອນໜຶ່ງໜ້າບ້ານ. ຟັກທອງ ຕັດໃຫ້ມັນ ຕັດໃຫ້ມັນແຕກພີ່ນ້ອງ. ມີສອງຍອດໜຶ່ງດອກ ບໍ່ຫຼາຍ ຕັດເອົາຊ້ຳ ໃຫ້ມັນແຕກ. ນີ້ເອົາເລີຍນີ້. ນີ້ກໍງາມເດ້. ນີ້ມັນຍັງບໍ່ໝົດໂຕຄົນ. ບໍ່ເຫັນບໍ່? ຢ່າປະມັນ ຢູ່ໃນຫຼັງບ້ານເຮົາກໍມີຫຍ້າອືດ. ຍ່າງໄປຫຼັງບ້ານເລີຍ. ເອົາລະ. ຝາກກົດໄລ ກົດແຊ ກົດຄອມເມັນຊ່ອງມິນອິນດີເດີ. ຂອບໃຈຫຼາຍໆທີ່ເຂົ້າມາຕິດຕາມ. ໂອ້ ໃສ່ໄຟແດ່ເນາະ. ໄດ້ສອງເນາະ ນີ້ກໍສັ່ງຊິແກງ. ເຕັມມືແລ້ວ ຕົກລະ ໄປທີ່ຍອມແລ້ວນະ. ເຮົາຊິລ້າງທຳຄວາມສະອາດມ້ຽນ ພີ່ນ້ອງ ມັນຈະແກງຈັ່ງສະບາຍ. ແຊ່ໄວ້ກ່ອນ ແຊ່ໃຫ້ຂີ້ຝຸ່ນມັນອອກກ່ອນ ດຽວເຮົາຈັ່ງຊິມາລ້າງ. ອັນນີ້ກໍສ່ຳຖ້ວຍໜຶ່ງແລ້ວ. ແຊ່ນ້ຳ ດຽວນີ້ກໍເຮົາຈະມາແກງພີ່ນ້ອງ. ໜໍ່ໄມ້ຟົດແລ້ວ ຕົ້ມແປັບດຽວຈ້າທຸກຄົນ. ນ້ຳຍານາງກະຍ່ອງຮຽບຮ້ອຍແລ້ວ. ນີ້ນະ ຍຳຍານາງເຮົາກະຍ່ອງຮຽບຮ້ອຍແລ້ວ. ຂຽວໆຈ້າ. ຍຳຍານາງຢູ່ໃນກ້ອນໜໍ່ໄມ້ເຮົາເອງເດີນີ້ ເອົາຢູ່ໃນເຮືອນເອງ ແລ້ວມັນຍ່ອງເອງ. ຈືດແລ້ວຊະບໍ່? ອັນນັ້ນມັນລະບໍ່? ຈັກໜ້ອຍຈັ່ງໃດ? ເຢັນນ້ຳຕົວນີ້ກ່ອນຈັ່ງອັນນັ້ນ ຕຳກໍໄດ້. ອໍ ພີ່ນ້ອງ ໂອ້ ຄຶ້ມຟ້າຄຶ້ມຝົນ ພີ່ນ້ອງເອີຍ ພຸ້ນນະ ພຸ້ນນະ. ໂອ້ໂຕ ຝົນກຳລັງມາ ຄຶ້ມຟ້າຄຶ້ມຝົນ. ຂ້ອຍກຳລັງຊິແກງໜໍ່ໄມ້ ແຕ່ວ່າໜໍ່ໄມ້ຍັງບໍ່ທັນຈືດ ຈັກໜ້ອຍພຸ້ນແຫຼະຈັ່ງຊິໄດ້ແກງ. ບັນຍາກາດເນາະ ຄ່ຳໆມາຝົນຊິຕົກ. ອັນນີ້ນະ ອັນນະ ໄຄແດ່ລະໄດ໋ພີ່ນ້ອງ. ນີ້ຂ້ອຍຟອກໂຕຂ້ອຍໝັກນະ ຮູ້ສຶກວ່ານະ ອັນນະ ຜື່ນຍຸບລົງ ຜື່ນມັນຍັງໂຕບັກໃຫຍ່ໆໜຶ່ງ ມັນຊິເປັນສິວຫັ້ນແຫຼະ ແຕ່ຂ້ອຍຮັກສາທັນກ່ອນ ຍົກເລີກ ເຊົາບໍ່ໃຊ້ອັນນະ ສະບູໂຕຂ້ອຍຊື້ມາໃໝ່ກ່ອນພີ່ນ້ອງ. ຄັນວ່າໃຊ້ຕໍ່ໄປນີ້ໜ້າຂ້ອຍເປື່ອຍແທ້ໆ ມັນບໍ່ໄດ້ຄັນໃດ໋ ມັນເປັນຜື່ນຂຶ້ນມາໂລດ. ນີ້ ມືຂາວກວ່າໜ້າ ຂ້ອຍເອົາສູດໂຕຂ້ອຍໝັກໜ້ານີ້ມາທາມື ສູດທີ່ຮັກສາຜື່ນທີ່ຂ້ອຍແພ້ນີ້ ຂ້ອຍມີສູດຢູ່ພີ່ນ້ອງ. ເພາະວ່າຂ້ອຍເຄີຍອັນນະ ເປັນສິວແຕ່ກີ້ສະໄໝຮຽນມະຫາວິທະຍາໄລ ເປັນສິວເຕັມໜ້າ ແຮງມີແຕ່ຕຸ່ມໃຫຍ່ໆ. ຂ້ອຍມີສູດ ຂ້ອຍຈື່ແລ້ວ. ບັດນີ້ຂ້ອຍເປັນຜື່ນເປັນສິວ ຂ້ອຍກໍບໍ່ຢ້ານແລ້ວພີ່ນ້ອງ ມີສູດເດີ. ຜູ້ໃດຢາກ ຝາກກົດໄລ ກົດແຊ ກົດຄອມເມັນ ຊ່ອງມິນດີໆເດີພີ່ນ້ອງເດີ. ຂອບໃຈຫຼາຍໆທີ່ເຂົ້າມາຕິດຕາມ ແລ້ວພົບກັນໃໝ່ຄລິບໜ້າຈ້າ.